ຕ້ອນຮັບທີມງານຢູທູບເບີພີ່ນ້ອງເອີຍ. ທີມງານບໍ່ຈິດເພິ່ນຕົວນີ້. ເອົາໄວ້ເຂົ້າເນາະ. ເອົາລະເດີເອື້ອຍ ຕັນສະບາຍເດີ. ໂດຍ ຕາມສະບາຍ ຕາມສະບາຍ. 50,000 ກີບ ມາເພື່ອໂມທະນາບຸນຜ້າປ່າຢູ່ໃນງານ. ມາທານຫຼາຍພີ່ນ້ອງເນາະ. ແອບແຊວ ບັນຍາກາດຮ້ອນພີ່ນ້ອງ ຮ້ອນເລີຍເນາະ. ອັນນີ້ແມ່ແພນມີປັດໄຈຢູ່ 3,000 ກີບ ໝໍໜຶ່ງໜ່ວຍ ເຂົ້າສານໜຶ່ງຖົງ ມາອະນຸໂມທະນາ. ຄັນວ່າເງິນ ຄັນວ່າທານໄປແລ້ວ ສູນທີ່ເມືອງ ແລ້ວປະກົດໃນເມືອງຄົນລະທີ່ຈຳນວນ ມາໄດ້ໃຊ້ລົດແລ້ວ ໃຊ້ລົດແລ້ວເວີຍ ໃຊ້ລົດແລ້ວ ໄປທີ່ມາຫາ. ກຳລັງພີ່ນ້ອງເນາະ ຊິເລີ່ມຕັ້ງກອງບຸນບັດນີ້. ອັນນີ້ຫາມ ເຂົາວ່າຫາມບໍ່ ໃຊ້ ກອງວ່າໃຊ້ລົດແລ້ວເນາະ. ກຳລັງມັດ ກຳລັງຂຽນຢູ່ຕອນນີ້. ມາຕັດທີ່ຍາວໆ. ຕອນນີ້ແຂກຄົນກໍເລີ່ມກັນມາເຕົ້າໂຮມຫຼາຍແລ້ວເນາະ. ໂທ້ ແມ່ນລະ ຮູ້ວ່າ ແຈນ ຮູ້ແລ້ວນີ້ ນີ້ຮູ້ແລ້ວນີ້. ຖືກບໍ່? ຖືກຮູ້ບໍ່? ມີຮູ້ ແລ້ວ ຖືກວ່າຊີ້ ນີ້ ຖືກແລ້ວ ຖືກແລ້ວ. ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດທຸກຄົນເດີພີ່ນ້ອງເດີເນາະ. ຂໍທານນ້ຳບາດອີກມື້ເຊົ້ານີ້ພີ່ນ້ອງເອີຍ. ແຂກຄົນກຳລັງເລີ່ມມາເຕົ້າໂຮມກັນແລ້ວ. ນີ້ກໍສາຍແລ້ວໄດ໋ເນາະ 9 ໂມງແລ້ວພີ່ນ້ອງເອີຍ 9 ໂມງເຄິ່ງແລ້ວໄດ໋ເນາະ. ບໍ່ໄດ້ເຊົ້າແລ້ວ. ມາລອງເບິ່ງເພິ່ນເຮັດກ່ອນ. ເອົາພາຍມາ. ນ້ອງຫຼ້າກໍຫາກໍມາແຕ່ຊື້ນ້ຳກ້ອນພີ່ນ້ອງ ແລ່ນວຽກເນາະ. ໄປໃສດອກ ອັນນີ້ກໍໄດ້ ຫິ້ງ ຫິ້ງ ກ່ຽວ ກ່ຽວລຳເທື່ອ ກ່ຽວລຳເທື່ອ ນີ້ແຫຼະ. ອັນນີ້ລູກນີ້ລູກທີ່ຫາເນາະ ທີ່ວ່າໃຫຍ່ເຮົາ ພະບາດພໍ່ຕູ້ມີໃຈໃສ່ຈະຖາມ ເພິ່ນກໍມາອະນຸໂມທະນາເນາະ ອັນນີ້ 50,000 ກີບ. ຄັນວ່າທານໄປແລ້ວ ສຸກິຍຸລະ ຜູ້ໃດບາງຄົນລະ ທີ່ຈົນໃນໃຈ ຂ້າພະເຈົ້າວ່າໄກ່ວ່າໄກ່ເອີນາ ຂ້າພະເຈົ້າກໍຟັງທ່ານເຈົ້າໃຫ້ຢູ່ດີເດີລຸງເດີ ຈົ່ງມີບັນດາສຸຂະພະລະບັດນີ້ ບັດນີ້ ສາທຸ. ອັນນີ້ກໍມີແຕ່ຄົນເຂົ້າມາແຫ່ມາໂມພີ່ນ້ອງເອີຍເນາະ. ທາງນັ້ນກະຕັ້ງກອງບຸນ ຫຼືວ່າກອງຜ້າປ່າພີ່ນ້ອງເອີຍ. ເພິ່ນຕັ້ງແລ້ວແລ້ວບໍ່ເນາະ? ດຽວຈັ່ງໃດ ກຳລັງຢູ່ພີ່ນ້ອງເອີຍ ຄືຊິຍັງບໍ່ແລ້ວເນາະ. ກຳລັງຈັດແຈງຄວາມຮຽບຮ້ອຍ ຄວາມສວຍຄວາມງາມພີ່ນ້ອງເອີຍ. ອັນນີ້ແມ່ເຖົ້າ ເຖົ້າເດີ ໃນນີ້ເຮົາມີປັດໄຈ 3,000 ກີບ ດອກໄມ້ ດອກໄມ້ປູແລ້ວກໍສານໜຶ່ງຖົງ ຂໍອະນຸໂມທະນາ. ຄັນວ່າເງິນກັບແກ້ວໃຫ້ໄຫຼມາຄືນ້ຳແກ້ວ ບໍ່ກໍເງິນມັນເຖິງນ້ຳທະເລ ໃຫ້ເຈົ້າມີວັນນະ ວັນນະ ພະລະ ບັດນີ້ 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 ເອົາຖົງມາປູໄວ້ເດີ ມາໃສ່ເຂົ້າສານນີ້ເນາະ ບໍ່ມີແນວໃສ່ເຂົ້າສານເດ້ນີ້. ຊາວບ້ານກຳລັງມາເຕົ້າໂຮມກັນພີ່ນ້ອງເອີຍ. ນີ້ທາງຜູ້ໃຫຍ່ສານທາງບ້ານເປັນປະນາເຮົາເນາະ ມາມີໃຈໃຈສັດທາ ມາອະນຸໂມທະນານຳຜ້າປ່າສາມັກຄີ ບ້ານໂພນສະຫວັນເຮົາເນາະ ມາທານໄປແລ້ວ ທຸກສິ່ງທຸກຢ່າງ ປະກົດໃນມງຄົນລະ ທີ່ເຈົ້າມີໃຈ ຄັນວ່າໂລກທັງໄກ່ວ່າໄກ່ເອີນາ ຄັນວ່າໂຊກຂອງທ່ານເຈົ້າໃຫ້ຢູ່ດີເດີ ຜູ້ໃຫຍ່ເດີ ເຈົ້າມີວັນນະ ວັນນະ ພະລະບັດນີ້. ຈັດພີ່ນ້ອງເອີຍເນາະ. ໃກ້ຊິແລ້ວລະພີ່ນ້ອງເອີຍ. ມັນແມ່ນ ມັນນັ້ນມັນບໍ່ມີເພງ. ນີ້ກໍພາບບັນຍາກາດກຳລັງຈັດກອງຜ້າປ່າພີ່ນ້ອງເອີຍ ມີໝາກພ້າວເນາະ ຄົບເບິດພີ່ນ້ອງເອີຍ. ໃສ່ແມ່ນເພິ່ນ ແມ່ນໂຕລຳຢູ່ນຳເພິ່ນ. ຕອນນີ້ຫາກໍໄດ້ປະມານ 30 ເປີເຊັນເນາະ. ເປັນຫຼາຍຢູ່ເນາະ ຈັກອີ່ຫຍັງຫຼາຍຢ່າງຢູ່ພີ່ນ້ອງ ເປັນຕົ້ນເປັນຫຍັງຍັງທັນໄດ້ອອກມາເລີຍເນາະ. ກຳລັງຈັດໂຕນີ້ກ່ອນ ຜູ້ເຖົ້າຜູ້ແກ່ເພິ່ນກຳລັງເຮັດຢູ່. ນີ້ເດ້ພີ່ນ້ອງເອີຍ ຄັນນອກເບງເນາະ ຮຽບຮ້ອຍ ທີ່ເພິ່ນໄດ້ເຮັດ ໂຕສວຍງາມຢູ່ໄດ໋ເນາະ. ດຽວວັນນັ້ນເພິ່ນກໍໄດ້ໂຈມອອກໄປພຸ້ນເບິດແລ້ວເນາະ. ທາງນ້ອງຫຼ້າກໍແບບບໍ່ມີເວລາເລີຍພີ່ນ້ອງ ຊິຖ່າຍຄລິບເນາະ. ມັນແບບຈັ່ງໃດເນາະ ຫຍຸ້ງກັບວຽກກັບງານນີ້ແຫຼະ. ຖ່າຍຕອນທ້າຍຕອນຢຸດແດ່ພີ່ນ້ອງເອີຍ ຄລິບກະຂາດໆຕອນໆ ຂໍໂທດຂໍອະໄພຫຼາຍໆເດີເນາະ. ເອົາ ພີ່ນ້ອງເອີຍ ນີ້ກະພາຍໃນງານເນາະ ກະບໍ່ໄດ້ມີເຫຼົ້າມີເບຍເດີພີ່ນ້ອງເດີເນາະ. ມີແຕ່ນ້ຳຫວານ ນ້ຳຫວານ. ໂຕລະຂວດ ໂຕລະຂວດ ໂຕນີ້ເລີຍ ຢາຍໄປ ຈອກນ້ຳແຂງນີ້ ນີ້ຈອກ ເຈົ້າກິນເອົາອອກເລີຍ. ຈອກ ຈອກ ວ່ານີ້ ສອງຈອກ ສາມຈອກ ເຫັນຄົນນ້ອຍກໍໃສ່ສອງເດີ ເຫັນຄົນນ້ອຍກໍໃສ່ສອງ. ອອກຫ້ອງວ່າ ເຈເນື້ອຍັງບໍ່ໄດ້ ມື້ອື່ນທ່ຽງເດີ ເນາະ ເຂົ້າມາຢູ່ໃນເວທີນີ້ເນາະ. ບ່ອນເພິ່ນ ຊິມຸງຢູ່ໃສກໍໄດ້ເນາະ ມຸງນຳໂຄສົກນີ້ກໍເປັນ ອັນນີ້ປາລາເນາະ ມີປັດໄຈ 20,000 ກີບເນາະ ໝໍໜຶ່ງໜ່ວຍ ກໍໂມທະນາ. ຄັນວ່າທານໄປແລ້ວ ສູງຈິງມະໂນຫວັງ ກັບໂຊໄພສັງ ແລະ ໂຊມານມາໃຫ້ ກັບເຈັບແຕ່ຄວາມໄຂ້ ວ່າຫາຍເຫີນຫາງ ຄັນວ່າໂຊກກໍຂານ ທ່ານເຈົ້າໃຫ້ຢູ່ດີເມດຕາເດີ ເຈົ້າມີວັນນະສຸຂະພະລະພະຍືນໝັ້ນຍືນ. ມີຄົນມາໂມມາທານຫຼາຍພີ່ນ້ອງເນາະ. ແຕ່ເສຍບັນຍາກາດຮ້ອນພີ່ນ້ອງ ຮ້ອນອີ່ຫຼີ. ອັນນີ້ແມ່ແພນມີປັດໄຈຢູ່ 20,000 ກີບ ໝໍໜຶ່ງໜ່ວຍ ເຂົ້າສານໜຶ່ງຖົງ ມາໂມທະນາ. ຄັນວ່າທານໄປແລ້ວ ສູງທີ່ເມືອງ ແລະ ປະກົດໃນເມືອງຄົນລະ ທີ່ຈະເງິນໃຊ້ ຄຳວ່າໂລກາ ໂອ້ ໝັ້ນຍືນ. ປະກົດໃນເມືອງຄົນລະ ທີ່ຈະເງິນໃຊ້ ຄຳວ່າໂລກາໄຂ້ລະໄດ້ເຫີນຫ່າງ ຄັນວ່າໂຊກກໍຂານ ທ່ານເຈົ້າໃຫ້ດີ ມີວັນນະສຸຂະພະລະພະຍືນໝັ້ນຍືນ. ໂຊກກໍຂານ ທ່ານເຈົ້າໃຫ້ຢູ່ດີເມດຕາເດີ ເຈົ້າມີວັນນະສຸຂະພະລະພະຍືນໝັ້ນຍືນ. ຢູ່ນີ້ເນາະ ຕຽມໂຕະຕັ້ງຢູທູບເບີໄດ້ບໍ່ນີ້ ໂຕະຕັ້ງບ່ອນຢູທູບເບີມາຢູ່ ທີມງານບ່າວຕຽງ ໃສ່ຊຸດເລີຍ. ນະ ນີ້ເປັນຕໍ່ໜ້າເຮືອນນ້ອງດາວເພິ່ນ ພີ່ນ້ອງເອີຍເນາະ. ແຂກຜູ້ແຂກຄົນກໍເຂົ້າມານີ້ນຳ. ໂທ້ ນີ້ແຫຼະ ດຽວນ້ອງດາວຊິເລາະເບິ່ງເນາະ ໃຫ້ເບິ່ງ. ຂາຍເຄື່ອງ. ໃຫ້ປະໂຊກຂອງເຈົ້າໃຫ້ຢູ່ດີ ແລະ ມີວັນນະສຸຂະພະລະພະຍືນໝັ້ນຍືນ. ດຽວຊິເລາະເກັບພາບໃຫ້ FC ເບິ່ງເດີເນາະ. ປ້າແມ່ສີທອງ 20,000 ເນາະ ແມ່ໃໝ່ 20,000 ມີດອກໄມ້ທຽນຄູ່ມາອົບໂປໂມທະນາ ປາດຖະໜາຈັ່ງໃດ ດັ່ງດັ່ງມະໂນລົດ ປາກົດໃນເມືອງຄົນແລ້ວ ຊິຊົນເງິນໃຊ້ ຄຳວ່າໂລຄາໄຂ້ຫວັດຮ້າຍເຫີນຫ່າງ ຄັນວ່າໂຊກເຂົ້າຂ້າງ ທັງເຈົ້າໃຫ້ຢູ່ດີເດີ ເຈົ້າມີບັນຫາທຸກຂະພະລາບັດນີ້ ໝັ້ນຍືນ. ຈັ່ງໃດພໍ່ແມ່ ເຮັດຫຍັງໝົດ? ປັ່ນບ່ອນສັນເພນຢູ່ພຸ້ນ. ອໍ ຕອນນີ້ກໍໄດ້ຍາຄູມາສັນເພນຢູ່ໃນເຮືອນເລີຍເນາະ ພີ່ນ້ອງເນາະ. ໄກ່ ມາຫາໄຂ່ພີ່ນ້ອງ. ຫຼັງຈາກ ມ້ຽນເອົາກ່ອນຢູ່ຄູສັນເພນ. ໂດຍ ໃຫ້ເພິ່ນຢູ່ນີ້ແຫຼະເນາະ ນິມົນເພິ່ນມານີ້ແລ້ວເນາະພໍ່. ໄລ່ອອກມາຊ່ວຍໄກ່ນະ. ເກັບເຄື່ອງເຮືອນດ້ວຍ. ນິມົນເພິ່ນມາສັນເພນຢູ່ນີ້ເດ້ ຍາຄູເພິ່ນສັນເພນຢູ່ເຮືອນນ້ອງເຂີຍທອງເພິ່ນ ພີ່ນ້ອງເອີຍ. ເພາະວ່າເຮືອນນ້ອງຫຼ້າກໍເຕັມອັ້ນຢູ່ນີ້ແຫຼະ ບ່ອນມັນໄຂ່ກອງເຮັດກອງບຸນ ແລ້ວກໍບ່ອນມັນເໝາະເນາະ. ເອົາ ພີ່ນ້ອງເອີຍ ດຽວມານ້ອງຫຼ້າຊິໃຫ້ໄປເບິ່ງເນາະ ກອງຜ້າປ່າ ເພິ່ນວ່າເພິ່ນຈັດຮຽບຮ້ອຍເສັດສົມບູນເປັນພິທີແລ້ວລະບາດນີ້ເນາະ. ນີ້ມີປັດໄຈຢູ່ 20,000 ກີບ ນຳແທກມາໂປໂມທະນາ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າໄດ້ ຄວາມໄຂ້ບໍ່ມີ ຄຳວ່າເຈັບປວດໄຂ້ ວ່າໄດ້ໃຫ້ເລີນນາມ ຄຳວ່າໂຊກເຂົ້າຂ້າງ ທ່ານເຈົ້າໃຫ້ຢູ່ດີ ມີເວລາສຸຂະພາບລະບັດນີ້. ເປັນຕົ້ນເປັນຫຍັງພີ່ນ້ອງເອີຍເນາະ ຄົບຊັ້ນເອີ້ນວ່າກອງບຸນເນາະ. ນີ້ດອກໄມ້ຕົວນີ້ ນີ້ປ້າສາຍມີປັດໄຈ 20,000 ກີບ ເພິ່ນໄດ້ເຮັດຄືມາໂປໂມທະນາ ຄັນວ່າເງິນຄຳແກ້ວໃຫ້ໄຫຼມາຄືນ້ຳແກ່ງ ບໍ່ບົກແຫ້ງຄືນ້ຳທະເລ ເຈົ້າມີບັນຫາສຸຂະພາບແລ້ວ. ອັນນີ້ແມ່ເສີມເນາະ ມີປັດໄຈ 30,000 ກີບ ກໍໂປໂມທະນາ ປາດຖະໜາ ນ້ອງຫຼ້າກໍບໍ່ຈັກຄຳຊິບັນຍາຍໃຫ້ຟັງພີ່ນ້ອງເອີຍເນາະ ແຕ່ວ່າເບິ່ງໄປນຳກັນ ເກັບພາບບັນຍາກາດໄປນຳກັນພີ່ນ້ອງເອີຍ. ອັນໃດທີ່ງາມ ນ້ອງຫຼ້າກໍຊິຖ່າຍໃຫ້ເບິ່ງເນາະ. ອັນນີ້ແມ່ຫຼຽນມີປັດໄຈ 20,000 ກີບ ດອກໄມ້ທຽນຄູ່ ໂປໂມທະນາ ຄັນວ່າທານໄປແລ້ວ ສູງສິ່ງບໍ່ໄດ້ ປາກົດໃນມົງຄົນແລ້ວ ຈະຕົ້ນເງິນໃຊ້ ຄຳວ່າເຈັບປວດໄຂ້ ວ່າໄດ້ເຫີນຫ່າງ ໃຫ້ໂຊກເຂົ້າຂ້າງ ທ່ານເຈົ້າໃຫ້ຢູ່ດີ. ອັນນີ້ນະ ດອກໄມ້ເກດມີປັດໄຈຢູ່ 20,000 ກີບ ໝໍລວຍມາໂປໂມທະນາ ຄັນວ່າເງິນຄຳແກ້ວໃຫ້ໄຫຼມາຄືນ້ຳແກ່ງ ບໍ່ບົກແຫ້ງຄືນ້ຳທະເລ ເຈົ້າມີບັນຫາທຸກຂະພະລາບັດນີ້ ໝັ້ນຍືນ. ແມ່ເຜີຍມີປັດໄຈ 20,000 ກີບ ໝໍໜຸ່ມລວຍ ແລ້ວກໍສາວໜຸ່ມ ມາໂປໂມທະນາ ຄັນວ່າທານໄປແລ້ວ ຈິງໆ ບໍ່ໄດ້ລວມໝາຍ ຄັນວ່າໂພດໄປສັງແລ້ວ ສະຫວັນມາໃຫ້ ກໍເຈັບແຕ່ຄວາມໄຂ້ ວ່າໄດ້ເຫີນຫ່າງ ຄັນວ່າໂຊກເຂົ້າຂ້າງ ທ່ານເຈົ້າໃຫ້ຢູ່ດີ ມີບັນຫາທຸກຂະພະລາບັດນີ້ ໝັ້ນຍືນ. ໂອເຄ ຢາຊອງຢາສູບເນາະ. ອັນນີ້ຕຽມບ່ອນເພິ່ນສັນເພນພີ່ນ້ອງເອີຍເນາະ ນິມົນເພິ່ນມາສັນເພນຢູ່ເຮືອນນ້ອງເຂີຍທອງເພິ່ນ ແຕ່ບໍ່ຮູ້ວ່າເພິ່ນຊິມາຈັກອົງເນາະ. ອັນນີ້ກໍ ໂອ້ ການຕ້ອງຈັດຕຽມໄວ້ກ່ອນ ຖ້າເຫຼືອກະດີເນາະປ້າ. ຕຽມໄວ້ເດ້ ແມ່ນ ເຮົາຕ້ອງຕຽມໄວ້ເບິດພີ່ນ້ອງເອີຍ. ອັນນີ້ຍັງໃກ້ກໍຊິຮອດເວລາສັນເພນແລ້ວເດ້ 10 ໂມງ 50 ນາທີແລ້ວ. 11 ໂມງປາຍໆ ກໍສັນເພນແລ້ວ. ອໍ 11 ໂມງປາຍໆ ຈັກໜ້ອຍເນາະ ເພິ່ນກໍເລີ່ມສັນເພນແລ້ວ. ເອົາ ພີ່ນ້ອງເອີຍ ເຫັນກະວ່າຊິໄປຖ່າຍເບິ່ງອັນ ປ່ຽນແຜນ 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 ຍ້າຍທາງພຸ້ນ ບ່ອນເພິ່ນສັນຢູ່ພຸ້ນ ຢູ່ລຸ່ມພຸ້ນ ບ່ອນນັ້ນກອງບຸນພຸ້ນ. ລຸ່ມນະ ເດ້ ກອງບຸນເດ້ ເອົາທີ່ນອນນີ້ ຈົມລົງ ຈົມລົງ ເປັນຄາແຣັກເຕີບໍ່? ປ່ຽນແຜນ ປ່ຽນແຜນ ປ່ຽນແຜນແລ້ວມັນ ນ້ອງລາວກຳລັງວ່າຊິໄປເບິ່ງເພິ່ນນັ້ນ ແຕ່ງຢູ່ຄົວກິນຊະດອກ ແລ້ວປ້າເອີ້ນມາວ່າ ເອົ້າ ປ່ຽນແຜນວ່າ ຕອນແລກຄືນມາວ່າແຫຼະ ຍົວເອົາ ບໍ່ເອົາ ພໍແລ້ວ ເອົາອີ່ບ່ອນກອງບຸນໄປແລ້ວ ໂດຍທີ່ກະບໍ່ເອົາມາ ບໍ່ມາ ມາເອົາ ມາທຳມະດາກັນເນາະ ກໍເປັນຫຍັງກໍໄດ້ ຈັດແລ້ວນ້ອງຫຼ້າກໍໄດ້ເນາະ ຈັດຊ່ອຍກັນພີ່ນ້ອງເອີຍ ໄດ້ເວລາຊິສັນເພນແລ້ວເນາະ 11 ໂມງ ແດດອີ່ຫຼີ ພື້ນທີ່ກໍຫອມແນ່ເນາະບາດ ເຂົ້າມາຈັບພາເຂົ້າໃຫ້ມາໄດ້ໄວເນາະ ເພື່ອອາຈານເພິ່ນມານີ້ ນ້ຳໃນເພິ່ນກໍກະກຽມ ນ້ຳໃນກະເອົາໄວ້ເປັນລະບຽບບໍ່ປ້າຕົວນັ້ນ ເປັນລະບຽບແຖວນີ້ນະ ໄປແລ້ວບາດ ໂທລະສັບເວລາແລ້ວເນາະ ບ້ານນ້ອຍບ້ານໃຫຍ່ ສັດທານາວາ ມາຮອດສວນ ຄື ກອງຜ້າປ່າ ເພິ່ນວ່າ ບ້ານບໍ່ທອງເນາະ ເຂດຫຍັງກໍມັນຢູ່ນຳກັນໝົດແລ້ວ ບໍ່ແລ້ວ ບໍ່ແຂງບໍ່ສັນ ມີດອກ ມາແລ້ວກໍຄືນທາງໄປ ເຂດແລ້ວກໍຈົມໄປ ເຂດແລ້ວກໍຈົມໄປ ຈົມໄປ ຕົກເຂົ້າກໍຕົກນ້ຳເນາະ ເປັນຫຍັງ ຊາວບ້ານຊາວເມືອງ ພີ່ນ້ອງ ທີ່ຮ່ວມໃຈຊ່ອຍກັນ ແຕ່ງກະດົກກັບເຂົ້າກັບນ້ຳເນາະ ເນາະ ຄູເພິ່ນສັນເພນ ກຳລັງຊ່ວຍກັນຈັດແກມຢູ່ຕອນນີ້ 50,000 ກີບ ມາເພື່ອໂມທະນາບຸນຜ້າປ່າຢູ່ໃນງານມາພາດຢູ່ໃນ ຢູ່ດີ ໂດຍ ໄດ້ເວລາເພິ່ນສັນເພນພີ່ນ້ອງເອີຍ ບາດ ພໍ່ເດ້ ຄືວ່າຢູ່ໃສ ບ້ານພູທອງພູສະຫວ່າງນັ້ນ ພາເຂົ້າພານ້ຳ ມາແຕ່ທ່ານແດ່ເນາະ ບໍ່ແມ່ນຢູ່ຫັ້ນຢູ່ນີ້ເດີ ຍໍເບິດ ພານ້ຳ ເຂົ້າມາເດີ ຕ້ອນຮັບທີມງານຢູທູບເບີພີ່ນ້ອງເອີຍ ທີມງານບໍ່ຈິດເພິ່ນຕົວນີ້ ເອົາໃຫ້ເຂົາເນາະ ເອົາລະເດີເອື້ອຍ ຕາມສະບາຍເດີ ໂດຍ ຕາມສະບາຍ ຕາມສະບາຍ ບໍ່ຈິດເພິ່ນຍັງຫາເລາະເກັບພາບຢູ່ທາງນັ້ນ ໂທ້ ພີ່ນ້ອງເອີຍ ຍາຄູ ຍາຄູຍາຊາເພິ່ນສັນເພນແລ້ວແຫຼະ ພີ່ນ້ອງເອີຍ ບາດນີ້ເນາະ ຕຽມອອກແມ່ອອກເຮົາໄດ້ບາດນີ້ເນາະ ເອົາຈັ່ງໃດກັນພີ່ນ້ອງເອີຍ ໂອເຄ ບາດນີ້ເນາະ ດຽວນ້ອງຫຼ້າຂໍຕົວໄປກ່ອນພີ່ນ້ອງເອີຍ ດຽວໄວ້ພໍ້ກັນຄລິບຕໍ່ໄປພຸ້ນແຫຼະພີ່ນ້ອງເນາະ. ອັນນີ້ກໍຖ່າຍແຕ່ມື້ເຊົ້ານີ້ພຸ້ນແຫຼະພີ່ນ້ອງເອີຍ ຄລິບດຽວເນາະ ລວດຍາວເລີຍ ນ້ອງຫຼ້ານີ້ກໍໄດ້ ເພາະວ່າມັນຍັງຫຍຸ້ງກັບວຽກແດ່ພີ່ນ້ອງເອີຍເນາະ ຫຼາຍຢ່າງເປັນປິ່ນຢູ່ ທາງນ້ອງຫຼ້າເອງກໍໄດ້. ນີ້ ທາງບ່າວຈິດເພິ່ນມາຫາເລາະເກັບພາບທາງນີ້. ໄດ້ເດີ ທາງນັ້ນຍໍເຂົ້າແລ້ວໄດ໋ ນ້ອງຫຼ້າຍໍໃຫ້ເພິ່ນແລ້ວ ຍໍແລ້ວໄດ໋ ທາງນັ້ນໄດ໋ ໂດຍ ທາງເອື້ອຍແຫຼະ ເອົາໄປໃຫ້ເພິ່ນແລ້ວ ເນາະ ຊິບໍ່ໄດ້ນັ້ນແລ້ວ ຊິເນາະ ພີ່ນ້ອງເນາະ. ສະບາຍດີ ສະບາຍດີ. ໂທໄປ ດຽວໂອເຄ ບັດນີ້ນ້ອງຫຼ້າຂໍຕົວໄປກ່ອນເນາະ ຂໍອະນຸຍາດຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ຮູ້ສຶກວ່າຫິວເຂົ້າແລ້ວຕອນນີ້ເນາະ 12 ໂມງແລ້ວພີ່ນ້ອງເອີຍ. ບາຍບາຍເນາະ.